ທຸກຄົນ ມີໃຜເຄີຍກິນກ້ອຍໝາກງູງ້ຽວໃສ່ກັບເຫັດແດ່? ສ່ວນວິທີການກ້ອຍມັນ ເຮົາຈະເຮັດຄືກັບກ້ອຍຊີ້ນກ້ອຍປາເລີຍ. ອັນນີ້ຄືເຮົາຈະເອົາໄປລ້າງເນາະທຸກຄົນ. ຫຼັງຈາກລ້າງແລ້ວ ເຮົາກໍຈະເອົາຂະໜໍ່ມາຄົນໃສ່ ແລ້ວກໍໄປໜຶ້ງເນາະ. ນີ້ເລີຍທຸກຄົນ ຫຼັງຈາກທີ່ລ້າງມາແລ້ວເນາະ ເຮົາກໍເອົາຂະໜໍ່ລົງໄປເນາະ. ເອົາໃສ່ຫຼາຍເຕີບ ເພາະວ່າເພື່ອໃຫ້ມັນແບບເວລາເຮົາໜຶ້ງ ນ້ຳມັນຈະຍ້ອຍລົງເນາະ. ອັນນີ້ເພື່ອໃຫ້ມັນນົວ ໃຫ້ມັນແຊບທຸກຄົນ ກໍແລ້ວແຕ່ຜູ້ມັກເນາະ. ຈະເໝາະສົມສຳລັບຄົນທີ່ເບື່ອອາຫານ ແບບວ່າຄຶດຫຍັງບໍ່ອອກ ແລ້ວກໍແບບບໍ່ຢາກກິນຊີ້ນກິນປາອີ່ຫຍັງຈັ່ງຊີ້ຫັ້ນນະທຸກຄົນ. ນ້ອງໝູທິບຈະເປັນຄົນໜຶ່ງເນາະ ທີ່ບໍ່ຄ່ອຍມັກກິນຊີ້ນກິນປາປານໃດ ກໍເລີຍແບບລອງເຮັດແບບຊີ້ກິນຫັ້ນນະເນາະ. ມື້ນ້ອງໝູທິບເຄີຍໄປເຮືອນເຂົາເຈົ້າ ແລ້ວເຂົາເຈົ້າເຮັດໃຫ້ກິນ ກໍເລີຍແບບວ່າມັນແຊບ ກໍເລີຍມາເຮັດກິນ ແລ້ວມັນກະລຶ້ງເລີຍວ່າຊັ້ນຊະເນາະ. ປະມານນີ້ເລີຍທຸກຄົນ ຄົນໃຫ້ເຂົ້າກັນ ແລ້ວກໍເອົາໄປໜຶ້ງເນາະ. ນີ້ເລີຍທຸກຄົນ ຫຼັງຈາກທີ່ເຮົາໜຶ້ງແລ້ວ ກໍຊິເປັນປະມານນີ້ເລີຍເນາະ. ເຮົາກໍຊິປຸງເນາະທຸກຄົນ ເອົາປາແດກໃສ່ ໃສ່ປາແດກ ແປ້ງນົວລົງໄປເນາະ. ແລ້ວກໍໃສ່ເຂົ້າຂົ້ວເນາະ ໃສ່ເຂົ້າຂົ້ວ ໝາກນາວ. ທຳມະດາຫັ້ນເຮັດຊຸບກໍໄດ້ເດີທຸກຄົນ ແຕ່ວ່າໝໍນ້ອງມົນທິບມັກກ້ອຍເນາະ. ຖ້າເຮັດຊຸບເຮົາຈະບໍ່ໄດ້ໃສ່ເຄື່ອງພວກນີ້ເນາະ ມີແຕ່ວ່າເຮົາເອົາຂີງ ແລ້ວກໍພວກຫົວຜັກເນາະ ໄປໝົກ ແລ້ວກໍເອົາມາຕຳໃສ່ຄືເຮົາຊຸບທົ່ວໄປ. ແຕ່ວ່າອັນນີ້ໝໍນ້ອງມົນທິບເຮັດກ້ອຍເນາະ. ນີ້ເລີຍ ໃສ່ໝາກເຜັດຜົງລົງໄປທຸກຄົນ ແລ້ວກໍຄົນເນາະ. ຄົນຕອນຮ້ອນໆເດີທຸກຄົນ ມັນຈຶ່ງຈະເຂົ້າກັນດີ. ຊີມເບິ່ງ ມັນຈາງໂພດທຸກຄົນ. ໝໍນ້ອງມົນທິບກໍຊິມາຕື່ມນ້ຳປາເນາະ. ປາແດກກໍໃສ່ ນ້ຳປາກໍໃສ່ ແຕ່ບໍ່ໄດ້ໃສ່ເກືອເດີທຸກຄົນ. ຫຼັງຈາກນັ້ນກໍເອົາຫອມລົງໄປເລີຍທຸກຄົນ. ກໍຊິມີຫອມບົ່ວ ຫອມປ້ອມ ຫອມລາບເນາະ. ຄົນ ນີ້ເລີຍທຸກຄົນ ໜ້າຕາກໍຈະເປັນປະມານນີ້ເລີຍເນາະ. ລົດຊາດກໍຄືແຊບ. ຂອບໃຈທຸກຄົນເດີທີ່ຕິດຕາມໝໍນ້ອງມົນທິບເນາະ.